ວງຈຳປາສັກສະຫຼຸບການຈັດຕັ້ງປະຕິບັດວຽກງານການຫັນເປັນດິຈິຕອລ ແລະ ຄຸ້ມຄອງອິນເຕີເນັດປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ວັນທີ 22 ພຶດສະພານີ້ ທີ່ຫ້ອງປະຊຸມຫ້ອງວ່າການແຂວງ, ພະແນກເຕັກໂນໂລຊີ ແລະ ການສື່ສານແຂວງ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງອິນເຕີເນັດ ແລະ ການຫັນເປັນດິຈິຕອລປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຂຶ້ນ ໂດຍການເປັນປະທານຂອງທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງ, ປະທານຄະນະກຳມະການຄຸ້ມຄອງອິນເຕີເນັດ, ຮອງຫົວໜ້າຄະນະກຳມະການຂັ້ນແຂວງ ເພື່ອຫັນເປັນດິຈິຕອລແຂວງຈຳປາສັກ. ມີການນຳ ແລະ ວິຊາການຈາກນະຄອນ, ເມືອງ, ພະແນກການ, ກົມກອງອ້ອມຂ້າງແຂວງເຂົ້າຮ່ວມ. ທ່ານ ສົມຈິດ ໂພທິສານ ຮອງຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ ກ່າວເປີດກອງປະຊຸມວ່າ ເນື້ອໃນກອງປະຊຸມແມ່ນມີຄວາມສຳຄັນຫຼາຍຕໍ່ການຄຸ້ມຄອງບໍລິຫານລັດ, ຄຸ້ມຄອງສັງຄົມ, ເປັນວຽກທີ່ມີບົດບາດ ແລະ ຄວາມຈຳເປັນພາວະວິໄສໃນການຄຸ້ມຄອງການນຳໃຊ້ສື່ສັງຄົມອອນລາຍ ເພື່ອຮັບປະກັນໃຫ້ແກ່ວຽກງານເສດຖະກິດ, ວັດທະນະທຳ, ສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ຢູ່ໃນຂັ້ນປະເທດ ທັງຂັ້ນສູນກາງ ແລະ ທ້ອງຖິ່ນ. ສະເພາະແຂວງຈຳປາສັກ ອີງໃສ່ຈຸດພິເສດດ້ານທີ່ຕັ້ງ ຍິ່ງມີຄວາມຈຳເປັນສຸມໃສ່ການຄຸ້ມຄອງການເຄື່ອນໄຫວຂອງຜູ້ໃຫ້ບໍລິການອິນເຕີເນັດ ແລະ ຜູ້ໃຊ້ບໍລິການສື່ສັງຄົມອອນລາຍຢ່າງເຂັ້ມງວດ ເພື່ອຮັບປະກັນສະກັດກັ້ນບໍ່ໃຫ້ເກີດມີບັນຫາຫາງສຽງສັງຄົມໃນຊຸມຊົນ ກໍຄືການຈັດຕັ້ງອັນເປັນສາເຫດເຮັດໃຫ້ສັງຄົມບໍ່ມີຄວາມສະຫງົບ, ປະຊາຊົນແຕກຄວາມສາມັກຄີ, ແບ່ງແຍກພັກພວກ, ເຮັດໃຫ້ເກີດຄວາມສັບສົນວຸ່ນວາຍໃນສັງຄົມ. ເຊິ່ງຈາກເຫດການທີ່ເກີດຂຶ້ນຜ່ານມາຢູ່ໃນແຂວງຈຳປາສັກເອງກໍມີຫຼາຍກໍລະນີ, ເຊິ່ງໄລຍະຜ່ານມາໄດ້ມີເຫດການທີ່ເກີດຂຶ້ນ ແລະ ເປັນບັນຫາຫາງສຽງໃນສັງຄົມກໍຄື ການນຳໃຊ້ສື່ສັງຄົມອອນລາຍໄປໃນທາງທີ່ບໍ່ຖືກຕ້ອງ, ການແອບອ້າງ, ໃສ່ຮ້າຍປ້າຍສີ, ຕົວະຍົວະຫຼອກລວງ, ລາມົກອະນາຈານ, ເສບຂ່າວທີ່ບໍ່ມີມູນຄວາມຈິງ ແລ້ວປ່ອຍຂ່າວໃສ່ຮ້າຍປ້າຍສີໃຫ້ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງ ຜ່ານສື່ສັງຄົມອອນລາຍ ເຮັດໃຫ້ເກີດການເສື່ອມເສຍ ແລະ ເສຍຊັບຕ່າງໆ. ຕໍ່ບັນຫາດັ່ງກ່າວ ຍັງເປັນສິ່ງທີ່ທ້າທາຍທີ່ຕ້ອງສືບຕໍ່ແກ້ໄຂ. ສະນັ້ນ ລັດຖະບານມີການຫັນທິດ, ຫັນການຄຸ້ມຄອງລັດໃຫ້ເຂົ້າສູ່ການຫັນເປັນທັນສະໄໝ ໂດຍສອດຄ່ອງກັບລະບຽບ, ຫຼັກການ ແລະ ມີຄວາມປອດໄພ. ຈາກນີ້ກໍຍັງໄດ້ມີການຜ່ານຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການແຕ່ງຕັ້ງຄະນະກຳມະການຄຸ້ມຄອງອິນເຕີເນັດແຂວງຈຳປາສັກ ສະບັບເລກທີ 1538/ຈຂ.ຈສ ລົງວັນທີ 31 ທັນວາ ປີ 2024 ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຂັ້ນແຂວງ ເພື່ອຫັນເປັນດິຈິຕອລແຂວງຈຳປາສັກ ສະບັບເລກທີ 368/ຈຂ.ຈສ ລົງວັນທີ 2 ເມສາ ປີ 2024 ຜ່ານຮ່າງບົດສະຫຼຸບຫຍໍ້ຜົນການຈັດຕັ້ງປະຕິບັດວຽກງານຂອງຄະນະກຳມະການຄຸ້ມຄອງອິນເຕີເນັດ ແລະ ຄະນະກຳມະການຂັ້ນແຂວງ ເພື່ອການຫັນເປັນດິຈິຕອລແຂວງຈຳປາສັກ ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ຈາກນັ້ນຜູ້ເຂົ້າຮ່ວມກໍໄດ້ມີການປະກອບຄຳຄິດຄຳເຫັນເຊັ່ນ ຫົວຂໍ້ການຄຸ້ມຄອງງົບປະມານເຂົ້າໃນວຽກງານຫັນເປັນດິຈິຕອລທົ່ວແຂວງໃນຕໍ່ໜ້າ ເພື່ອຮັບຮອງເອົາຫົກແຜນງານ 35 ໂຄງການທີ່ສູນກາງໄດ້ກຳນົດອອກ. ການແກ້ໄຂປາກົດການຫຍໍ້ທໍ້ທາງອິນເຕີເນັດ ແລະ ປາກົດການທາງສື່ສັງຄົມອອນລາຍ, ການຊຸກຍູ້ສົ່ງເສີມການນຳໃຊ້ເຕັກໂນໂລຊີດິຈິຕອລ ແລະ ເຕັກໂນໂລຊີຍຸກ 4.0 ເຂົ້າໃນຂະແໜງການກະສິກຳ ແລະ ປ່າໄມ້ ແລະ ອື່ນໆ. ຕອນທ້າຍຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງອິນເຕີເນັດ ແລະ ການຫັນເປັນດິຈິຕອລຢູ່ແຂວງຈຳປາສັກໃນຕໍ່ໜ້າໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ.